ດຽວມື້ນີ້ເນາະ ພົບກັບຂ້ອຍເນາະ ດີເຄນຳເນາະ. ມື້ນີ້ຂ້ອຍຊິມາເທຣດເນາະ ໃນຊ່ວງຮອບດຶກເນາະ ກະຖືວ່າຂ້ອຍທຳກຳໄລໄປລະເນາະ. ມື້ນີ້ຂ້ອຍເທຣດມື້ເວັນແລ້ວເນາະ. ໃຜທີ່ຍັງບໍ່ທັນໄດ້ກົດຕິດຕາມກໍຢ່າລືມໄປກົດຕິດຕາມຊ່ອງດີເຄນຳໜ້ອຍໜຶ່ງເນາະ. ສະນັ້ນເນາະ ທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະ. ໃຜທີ່ຢາກຈະລົງທຶນ ແນະນຳວ່າໃຫ້ສຶກສາໃຫ້ມັນດີເນາະ. ມື້ນີ້ FC ຂໍກັນເຂົ້າມາກ່ຽວກັບໃນສ່ວນຂອງເທັກນິກວອລຸມເນາະ, ຂ້ອຍຈະມາເທຣດໃຫ້ເບິ່ງເນາະ ວ່າຊິມີກຳໄລ ຫຼືວ່າຊິຂາດທຶນຫຼາຍໜ້ອຍຫຼາຍພຽງໃດເນາະທຸກຄົນເນາະ. ເນາະ ດຽວງົບເຮົາຢູ່ທີ່ 214 ຫຼຽນເນາະ, ດຽວເຮົາຈະມາເບິ່ງກັນນະທຸກຄົນເນາະ. ສຳລັບງົບເນາະ ບໍລິຫານແບບໃຜແບບມັນເດີເນາະ. ໂດຍສ່ວນຕົວຂອງນຳຈະບໍ່ຄ່ອຍຄູນເງິນຂຶ້ນໄປສູງເນາະ. ເຮົາຈະມາເບິ່ງເນາະ ເວລາຄັນມັນແຮງມັນສູງແບບນີ້ນະ ມັນຂຶ້ນມາຕ່ຳພວກນີ້ນະເນາະ ສ່ວນຫຼາຍມັນຈະນັ້ນເນາະ. ຄັນເປັນແບບນີ້ນຳເຊວເລີຍເນາະ. ເຮົາຈະມາເບິ່ງເນາະ ເພາະວ່າຖ້າມາເປັນເຊວເນາະ ກ່ຽວກັບໃນສ່ວນຂອງຕົວນີ້ເນາະ ກໍຄືໃນສ່ວນຂອງກ່ຽວກັບຕົວນີ້ເນາະ ໃຫ້ເອີ້ນວ່າ ເຮົາຈະມາເບິ່ງຕົວນີ້ເນາະ ເອີ້ນວ່າແຮງເນາະ. ຖ້າເກີດຕົວນີ້ເນາະ ເອີ້ນວ່າແຮງຂາຍຫຼາຍເນາະ, ຍິ່ງຂຶ້ນສູງນີ້ກໍຍິ່ງແຮງຂາຍຫຼາຍວ່າຊັ້ນຊະເນາະ. ອັນນີ້ກໍເລີຍເປັນເຫດຜົນທີ່ວ່າເຮົາຕ້ອງເຊວວ່າຊັ້ນຊະເນາະ ເນາະ. ເຮົາຈະມາເບິ່ງອໍເດີຕໍ່ໄປນະທຸກຄົນເນາະ. ຄືເຮົາ ໃຜທີ່ບໍ່ເຂົ້າໃຈເນາະ ສັງເກດເບິ່ງໃນອະດີດທີ່ຜ່ານມາກໍໄດ້ເນາະ ກ່ຽວກັບຕົວນີ້ເນາະ. ຖ້າສົມມຸດເນາະ ຖ້າໃຫ້ຕົວນີ້ສັ້ນໆ ໄປນີ້ ແຮງຂາຍຈະຕ່ຳເນາະ. ຄັນຢູ່ເກນປະມານນີ້ ເອີ້ນວ່າຍັງຂາຍໄດ້ຢູ່ເນາະ ຂາຍໄດ້ອີກໜຶ່ງຮອບຢູ່ເນາະ. ຖ້າວ່າເນາະ ຖ້າວ່າມັນຕ່ຳປະມານນີ້ ຢູ່ປະມານສູນຈຸດປະມານນີ້ເນາະ ຢູ່ປະມານນີ້ນະ ສ່ວນຫຼາຍຈະຂາຍບໍ່ ຄ່ອນຂ້າງບໍ່ໄດ້ລະເນາະ ຕົວນີ້ຫັ້ນນະເນາະ. ຖ້າມັນປະມານນີ້ ເຮົາເອີ້ນວ່າຍັງຂາຍໄດ້ຢູ່ເນາະ ເຮົາກໍສາມາດຂາຍໄດ້ເນາະ. ເພາະວ່າຫຍັງເນາະ ແຮງຂາຍມັນຍັງສູງຢູ່ເນາະ ໃນຖາດສອງເນາະ. ສັງເກດເອົາ ຕົວນີ້ກໍຈະແຮງຂາຍດັນລົງມາ ຕົວນີ້ກໍຈະແຮງຂາຍດັນລົງມາ. ກຳໄລໄປແລ້ວເນາະ ສອງອໍເດີເນາະ. ຖ້າມາເບິ່ງແບບນີ້ອີກເນາະ ຖ້າແບບນີ້ເນາະ ຖ້າເປັນທຽນຂຽວນີ້ແຮງຊື້ຈະໜ້ອຍເນາະ ແຮງຊື້ຈະໜ້ອຍເນາະ ແບບນີ້ນະເນາະ. ຄ່າຕ່ຳໆ ແຮງຊື້ຈະໜ້ອຍເນາະ. ໂອເຄ ນຳກໍຍັງຂາຍໄດ້ອີກໜຶ່ງຮອບເນາະ. ສັງເກດເນາະ ເມື່ອກີ້ເນາະ ແຮງຊື້ມັນຈະໜ້ອຍເນາະ ຖ້າແຮງຊື້ໜ້ອຍມັນຈະນັ້ນເນາະ ມັນຈະມີໂອກາດທີ່ຈະດັນລົງມາເນາະ ໃນອໍເດີຕົວນີ້ເນາະ. ເຮົາກໍມາລໍເບິ່ງເນາະ ຊິເປັນໄປໄດ້ບໍ່ເນາະ. ເພາະວ່າສຳລັບນຳເນາະ ໂດຍວ່າແຮງຊື້ມັນຈະໜ້ອຍເນາະ ເຮົາຈະເບິ່ງຕົວນີ້ເນາະ ຖ້າຢູ່ປະມານເນີ້ຍ ຫຼືວ່າເຮົາທຽບໃສ່ເນາະ ຢູ່ປະມານນີ້ ຖ້າຈະໃຫ້ແນ່ເຄິ່ງໆໜຶ່ງຂຶ້ນໄປ ມັນຈະງາມເນາະທຸກຄົນເນາະ ຕົວນີ້. ສັງເກດເນາະ ຄັນແບບນີ້ເນາະ ແຮງຂາຍຈະຫຼາຍລະເນາະ ແຮງຊື້ຈະຫຼາຍລະ ແບບນີ້ເນາະ ແບບນີ້ນະ ແຮງຊື້ມັນຈະຫຼາຍ. ໂອເຄ ຊື້ຂຶ້ນໄດ້ເນາະ ແບບນີ້ເນາະ. ເຮົາຈະມາເບິ່ງແບບນີ້ເນາະ ຈະຊື້ຂຶ້ນໄດ້ເນາະ ກໍລະນີແບບນີ້ເນາະ ເຮົາກໍຈະມາລຸ້ນເບິ່ງເນາະວ່າຈະຂຶ້ນສູງປານໃດເນາະ. ແຕ່ສຳລັບນຳເນາະ ເພາະວ່າແຮງຊື້ຕົວນີ້ຄ່ອນຂ້າງວ່າສູງເນາະ ຖ້າທຽບໃສ່ອະດີດທີ່ຜ່ານມາກໍຖືວ່າສັງເກດເນາະ ຢູ່ເກນປະມານນີ້ກໍເກນທີ່ລະດັບດີເນາະ. ແຮງຊື້ນີ້ຄ່ອນຂ້າງວ່າມີການດັນຂຶ້ນລົງແລ້ວເນາະ. ອັນນີ້ຄືເທັກນິກສຳລັບການໃຊ້ວອລຸມນະທຸກຄົນເນາະ. ນຳເລີ່ມເທຣດຢູ່ອໍເດີນີ້ມາເນາະ ເທຣດໄດ້ສີ່ອໍເດີແລ້ວເນາະທຸກຄົນເນາະ. ໃຫ້ສັງເກດເນາະ ຖ້າຕົວນີ້ເນາະ ທຽນຕົວນີ້ກໍຍັງສູງຢູ່ຊີ້ກະ ໂອ້ ກຳລັງດີເນາະ. ເຮົາເບິ່ງແບບນີ້ເນາະ ຖ້າມັນສູງແບບນີ້ ເຮົາກະມີໂອກາດທີ່ຈະດັນຂຶ້ນໄດ້ອີກເນາະທຸກຄົນເນາະ. ຖ້າມັນສູງແບບນີ້ເນາະ ເພາະຫຍັງ ແຮງຊື້ມັນຄ່ອນຂ້າງວ່າຫຼາຍເນາະທຸກຄົນເນາະ ແຮງຊື້ມັນຄ່ອນຂ້າງວ່າຫຼາຍເນາະ ເຮົາກໍສາມາດດັນແຮງຊື້ຂຶ້ນໄດ້ເນາະ. ສັງເກດເນາະ ຖ້າວ່າ ນະ ຈຸດນີ້ ຖ້າແຮງຊື້ມັນນ້ອຍເນາະ ເຮົາຕ້ອງເບິ່ງຕອນອໍເດີທີ່ເຮົາລໍເຂົ້າອໍເດີເນາະ. ໂອ້ ຊິວິນໄດ້ບໍ່ເນາະ? ເສຍສຳລັບເນາະ ກະກຳໄລມາໜ້ອຍໜຶ່ງເນາະ ກຳໄລມາໜ້ອຍໜຶ່ງ. ນຳເທຣດຢູ່ອໍເດີນີ້ ໜຶ່ງ ສອງ ສາມ ສີ່ ຫ້າ ອໍເດີເນາະ. ເອົາມາເບິ່ງເນາະ ເບິ່ງອີກເນາະ. ແຮງຊື້ກໍຍັງຫຼາຍຢູ່ເນາະ. ໂອເຄ ເຮົາສາມາດຊື້ໄດ້ອີກເນາະ ເຮົາສາມາດຊື້ໄດ້ອີກສຳລັບອໍເດີແບບນີ້ເນາະ. ເພາະຫຍັງເນາະ ແຮງຊື້ຄ່ອນຂ້າງວ່າຢູ່ເກີນເຄິ່ງໄປເນາະ ເຮົາກໍສາມາດທີ່ຈະຊື້ໄດ້ເນາະ ກໍລະນີທີ່ມັນເປັນອໍເດີແບບນີ້ ວ່າຊັ້ນຊະເນາະ. ເພາະແຮງ ຖ້າຢູ່ປະມານນີ້ເນາະ ຢູ່ປະມານນີ້ລົງມານີ້ ບໍ່ແນະນຳໃຫ້ຊື້ເນາະ. ແຕ່ຄັນຢູ່ປະມານນີ້ຂຶ້ນໄປກະເອີ້ນວ່າຊື້ໄດ້ເນາະ ແຮງຊື້. ຍິ່ງທຽນນີ້ ຍິ່ງໂຕນີ້ຂຽວສ່ຳໃດເນາະ ມັນແຮງສູງປານນັ້ນເນາະ ເນາະ ໂຕນີ້ເນາະ. ບໍ່ວິນເສີຍເນາະທຸກຄົນເນາະ ເນາະ. ດຽວເຮົາມາເບິ່ງ ດຽວເຮົາມາເບິ່ງເນາະ ກະຍັງເຫຼືອກຳໄລຢູ່ເນາະ ຍັງເຫຼືອກຳໄລຢູ່ເນາະ. ພາດໄປສອງອໍເດີເນາະ ດຽວເຮົາມາເບິ່ງອີກເນາະ ເຮົາມາເບິ່ງອີກເນາະ. ອີກອໍເດີໜຶ່ງເນາະ. ໂອເຄເນາະ ຂາຍ ແຮງຂາຍຫຼາຍເນາະ ແຮງຂາຍຫຼາຍແບບນີ້ເນາະ ເຮົາຈັດຂາຍເລີຍເນາະ. ສຳລັບໂຕນີ້ເນາະ ເຮົາຈັດຂາຍເລີຍ ເພາະວ່າຫຍັງເນາະ ສັງເກດເນາະ ສັງເກດໂຕນີ້ເນາະ ແຮງຂາຍນີ້ຄ່ອນຂ້າງວ່າສູງເນາະ ແຮງຂາຍຄ່ອນຂ້າງວ່າສູງເລີຍແຫຼະເນາະ ໂຕນີ້ເນາະ ເນາະ ມັນເກີນເຄິ່ງຂຶ້ນໄປແລ້ວເນາະ ເອີ້ນວ່າແຮງຂາຍຄ່ອນຂ້າງວ່າມີຈັງຫວະເນາະ ໂຕນີ້ເນາະ ເຮົາເລີຍຈັດອໍເດີຂາຍໄປເນາະທຸກຄົນເນາະ. ສວຍເນາະທຸກຄົນເນາະ ກໍຍັງຂາດທຶນຢູ່ເນາະ ແຕ່ວ່າໂດຍລວມແມ່ນມີກຳໄລເນາະ ເພາະວ່ານຳເສຍໄປຢູ່ 152 ເນາະ ນຳໄປ 160 ເນາະ ເນາະ ແຕ່ວ່າກໍມີກຳໄລແລ້ວເນາະ. ສຳລັບຄລິບນີ້ກໍປະມານນີ້ເນາະ ເອົາກຳໄລພໍຫອມປາກຫອມຄໍເນາະ ສຳລັບໂຕນີ້ເນາະທຸກຄົນເນາະ. ສຳລັບຄລິບນີ້ກໍວ່າກັນໄວ້ເທົ່ານີ້ເນາະທຸກຄົນເນາະ. ທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງເດີ ໃຜຢາກຈະແນະນຳເນາະ ຫຼືວ່າມັກຢາກເຮັດເປັນຄລິບແບບໃດເນາະ ສາມາດໄປຄອມເມັນຊ່ອງ DK ນຳໜຶ່ງເນາະ ດຽວນຳຊິເຮັດຄລິບລົງໃຫ້ເນາະ. ຕະຫຼາດງາມເລີຍເນາະ ຕອນນີ້ນຳເທຣດຢູ່ປະມານທ່ຽງຄືນເນາະທຸກຄົນເນາະ. ສຳລັບຄລິບນີ້ກໍວ່າໄປເທົ່ານີ້ແຫຼະເນາະ ແລ້ວພໍ້ກັນໃນ EP ຕໍ່ໄປເດີເນາະ. ຢ່າລືມກົດຕິດຕາມຊ່ອງ DK ນຳໜຶ່ງເນາະທຸກຄົນເນາະ. ບາຍບາຍເນາະ.